ສະບາຍດີພໍ່ແມ່ພີ່ນ້ອງປ້ອງປາຍສູ່ຜູ້ສູ່ຄົນເນາະ. ມື້ນີ້ບັນຍາກາດ ໂອ້ ບໍ່ຢາກວ່າເນາະ ຝົນຕົກແຮງໆເນາະ ທາງປາກຊ່ອງເຮົາ. ບໍ່ຮູ້ວ່າທາງບ້ານທຸກຄົນຝົນຕົກຫຼືບໍ່ເນາະ. ທັງຟ້າຮ້ອງເນາະ ແຕ່ວ່າເຊົ້ານີ້ກະແດດເນາະ. ແຮງຂະໜາດເລີຍເນາະ ໜ້າຈະຕົກກວ່າ ອາຍຂອງມັນຈະປິວເຂົ້າເທິງເຮືອນເນາະ. ຮູ້ສຶກວ່າເຢັນໆ ບາດນີ້ ຝົນໄດ້ຕົກ. ເຢັນຂະໜາດ ອາຍຂອງຝົນເນາະ ມັນປິວມາຂອງເຮົາ. ບໍ່ຮູ້ວ່າຊິໄປໃສເນາະ ຝົນຕົກອັນນີ້ເນາະ. ຮູ້ສຶກວ່າເຢັນໆເນາະ ສອງສາມມື້ຜ່ານມາມັນຈະຮ້ອນອ້າວ ແລ້ວບັດນີ້ມາຕົກກໍ ໂອ້ ສົມກັບຄຳວ່າຮ້ອນອີ່ຫຼີແລ້ວ. ຟ້າຮ້ອງນຳພີ່ນ້ອງເອີຍ. ນີ້ແຫຼະສະພາບບັນຍາກາດເນາະ ຢູ່ທີ່ເມືອງປາກຊ່ອງ ແລ້ວກໍບ້ານເຮົາເອງເນາະ ມື້ແດດມື້ຕົກ. ຮູ້ສຶກວ່າປີນີ້ມັນຕົກແຕ່ຫົວປີເນາະ ອັນນີ້ມັນກໍຫ່ວຍລົງ ດຽວຈັກໜ້ອຍກໍເລັ່ງຂຶ້ນອີກ. ສຳລັບຄລິບນີ້ແມ່ນເຮົາຈົບພຽງເທົ່ານີ້. ຖ້າຜູ້ໃດເຂົ້າມາຢ່າລືມກົດໄລ ກົດແຊ ແລ້ວກໍກົດຕິດຕາມໃຫ້ແດ່ເດີ. ເຮົາຈະມີຄລິບໃໝ່ໆມາຝາກມາຕ້ອນກັບສະພາບບັນຍາກາດ ຫຼືວ່າເລື່ອງອື່ນໆເນາະ.